ໂອເຄ ສະບາຍດີ. ອັນນີ້ເຮົາຈະມາສອນທຸກຄົນເຮັດກ່ຽວກັບ Warrior ເນາະ ຫຼື ທຳ Warrior. ການທຳ Warrior ນີ້ໝາຍຄວາມວ່າແມ່ນການທີ່ເອົາເງິນເນາະຂອງເຮົາເອົາໄປລັອກຢູ່ໃນ Smart Contract ແລະ ຜ່ານທາງກະເປົາ MetaMask ເທົ່ານັ້ນເນາະ. ກະເປົາ MetaMask ນີ້ກໍຄືກະເປົາທີ່ສາມາດເກັບກຳສິນຊັບດິຈິຕອນເນາະ ແລ້ວກໍເຮົາເອົາຫຼຽນ ເອົາເງິນ USDT ຂອງເຮົາໄປລັອກໄວ້ຢູ່ໃນ Smart Contract ແລະ ໄປທຳທຸລະກຳຜ່ານທາງກະເປົາຂອງ MetaMask ເນາະ. ອັນນີ້ກໍຄືກະເປົາ MetaMask ເນາະ ໂຕນີ້ນະ ກະເປົາ MetaMask. ຖ້າຜູ້ໃດຍັງບໍ່ໄດ້ສະໝັກ MetaMask ກໍສາມາດໄປສະໝັກໄດ້ເນາະ ສຶກສາຜ່ານທາງອອນລາຍ ຫຼື YouTube ກໍໄດ້ ແລະ ຫຼັງຈາກສະໝັກໄດ້ແລ້ວເນາະ ເຮົາກ້າວ່າເຮົາຈະດຳເນີນການທຸລະກຳແລ້ວ ເຮົາຈຶ່ງມາໂອນເງິນເນາະ ເພື່ອໄປຕຽມໄວ້ເນາະ. ກໍລະນີນີ້ຂ້າພະເຈົ້າກໍສະໝັກໄດ້ແລ້ວ ແລ້ວຂ້າພະເຈົ້າກໍຈະໄດ້ເຮັດແບບໄປທາງເຮັດ Smart Contract ຫຼືວ່າໄປທຳ Warrior ເລີຍເນາະ. ການທີ່ຈະທຳ Warrior ໄດ້ກໍຄືຕ້ອງມີຄ່າແກັສເປັນ BNB ເນາະ ເພາະວ່າ MetaMask ຫຼືກໍຫຼຽນ ACT ພວກເຮົາຈະໃຊ້ BNB Chain ສະນັ້ນຕ້ອງມີຄ່າ BNB ຕົວນີ້ເນາະ ຢ່າງນ້ອຍປະມານສອງສາມຫຼຽນ ຫຼື ຫ້າຫຼຽນຂຶ້ນໄປເນາະ. ແລ້ວກໍຕົວທີ່ຈະໄປລັອກເນາະ ຕ້ອງເປັນ USDT ເນາະ ເງິນທີ່ໄປລັອກຫັ້ນນະ ເງິນໄປລັອກເປັນ USDT ເນາະ ຕ້ອງກຽມປະມານ 300 ຫຼຽນຂຶ້ນໄປ. ແລ້ວກໍຫຼັງຈາກເຮົາລັອກໄປແລ້ວ ຈະໄດ້ຕົວເງິນທີ່ເປັນຫຼຽນ ACT ເນາະ ອັນນີ້ແມ່ນເຮົາຕ້ອງຖືຍາວ ຫຼືເຮົາຕ້ອງຖືໄວ້ເນາະ. ວິທີການທຳ Warrior ເນາະ ເມື່ອເຮົາກຽມທຸກຢ່າງມາພ້ອມແລ້ວ ເຮົາຈະທຳ Warrior ເຮົາກໍຕ້ອງໄປຢູ່ໃນປຸ່ມນີ້ເນາະ ຂອງ MetaMask ນະ ເພື່ອໄປເສີດຫາ ເຂົ້າຫາເວັບໄຊທີ່ເປັນ access.finance ເນາະ ໄປພິມໃສ່ access ເນາະ .finance ຕົວນີ້ເລີຍເນາະ access.finance. ຖ້າຜູ້ໃດຍັງບໍ່ໄດ້ພິມ ຍັງບໍ່ໄດ້ເຂົ້າເລີຍ ມັນຕ້ອງໄປຊອກຫາຄຳນີ້ເນາະ access.finance ຕົວນີ້ ເສີດຕົວນີ້ມາ ແລ້ວກໍມັນຈະອອກມາເນາະ. ໂອເຄ ຂ້າພະເຈົ້າກໍຕິກຕົວນີ້ເລີຍ ເພື່ອຈະລັອກກະເປົາເຂົ້າໃນ access.finance ເນາະ ເພື່ອເຊື່ອມຕໍ່ກະເປົາ MetaMask ແລະ ເວັບໄຊເນາະ. ແລ້ວກໍຫຼັງຈາກເຮົາເຊື່ອມຕໍ່ໄດ້ແລ້ວ ເຮົາກໍມາເລື່ອນອອກມາເນາະ ເລື່ອນລົງມາ ແລ້ວກໍຈະເຂົ້າກິດຈະກຳຕົວໃດເນາະ. ໂອ້ ມື້ນີ້ຫຼຽນຂຶ້ນສູງເລີຍເນາະ ລົງຂຶ້ນມາເປັນ 0.8357 ແລ້ວ. ໂອ້ ລາຄາຂຶ້ນເລື້ອຍໆ. ໂອເຄ ຫຼັງຈາກທີ່ເຮົາກຽມພ້ອມທີ່ຈະທຳແລ້ວ ເຮົາໄປເລືອກເບິ່ງວ່າຄຳວ່າອັນນີ້ເນາະ ACT Warrior 10 ຫຼຽນເນາະ ເຮົາກໍກົດຢູ່ບ່ອນວ່າ Join the War ຕົວນີ້ ກໍເລືອກລົງໄປເນາະ ເລື່ອນລົງໄປ. ເຮົາຈະລັອກແຄ່ 30 ວັນເທົ່ານັ້ນ ເພາະວ່າມື້ໜຶ່ງເນຍ ເຮົາສາມາດຊື້ໄດ້ 10 ຫຼຽນ ເຮົາລັອກ 300 ຫຼຽນເນາະ ໄດ້ 30 ວັນເນາະ. ແລ້ວກໍເຮົາຕິກໃສ່ບ່ອນ 30 ວັນຕົວນີ້ ຈະມີ 60 ວັນ 90 ວັນ ແຕ່ວ່າເຮົາບໍ່ໄດ້ສົນໃຈຕົວນັ້ນ ເພາະວ່າລັອກໄລຍະດົນເກີນໄປເນາະ. ເຮົາກໍລັອກ 300 ຫຼຽນໃນ 30 ວັນ. ຫຼັງຈາກນັ້ນເຮົາກໍເລື່ອນໄປ ແລ້ວເຮົາກໍຄລິກໃສ່ບ່ອນວ່າ Join the War ຕົວນີ້. ຫຼັງຈາກ Join the War ໄດ້ແລ້ວເນາະ ມັນຈະເຊັກເບິ່ງກະເປົາຂອງເຮົາເນາະ ຄືເຮົາໃຊ້ໃນກະເປົາທີຫ້າຂອງ MetaMask ແລະ account ທີຫ້າຕົວນີ້ເນາະ ເຮົາກໍກຽມ USDT ມາພ້ອມແລ້ວເນາະ 300 ກວ່າຫຼຽນ. ແຕ່ວ່າຈຸດປະສົງຂອງການເຮັດອັນນີ້ຈະໃຊ້ປະມານ 300 ຫຼຽນເທົ່ານັ້ນເນາະ. ມັນກໍບອກມານີ້ແລ້ວວ່າ 300 ຫຼຽນເນາະ ມັນກໍບອກໃຫ້ເຮົາແລ້ວວ່າເມື່ອເຮົາເລືອກ 30 ວັນກໍລັອກຢູ່ 300 ຫຼຽນຕົງນີ້. ເມື່ອເຮົາພ້ອມແລ້ວເນາະ ເຮົາກໍມີແຕ່ວ່າເຮົາເບິ່ງກວດສອບທຸກຢ່າງຖືກຕ້ອງ account ຖືກຕ້ອງ ແລ້ວກໍທຸກຢ່າງຖືກຕ້ອງແລ້ວເນາະ ເຮົາກໍກົດໄປ next next ຢູ່ລຸ່ມພີ້ ແລ້ວກໍມັນຈະບອກໃຫ້ເຮົາເນາະວ່າເຮົາຈະໃຊ້ 300 USDT ເນາະ ເຮົາບໍ່ມີການປ່ຽນແປງ ແລ້ວກໍກົດ upload ຕົວນີ້ ລໍຖ້າເນາະ. ຫຼັງຈາກນັ້ນມັນກໍຈະ connect ໃຫ້ເຮົາແບບອັດຕະໂນມັດເລີຍເນາະ ແລ້ວເຮົາກໍກົດ confirm ອີກເທື່ອໜຶ່ງເນາະ ແລ້ວມັນຈະລັອກ ໃຫ້ເຮົາແບບອັດຕະໂນມັດເປັນຢູ່ໃນ Smart Contract ໄປເລີຍນະ. ຫຼັງຈາກລັອກແລ້ວ ແລ້ວມັນຈະມີໜ້າຕາອອກມາໃຫ້ເຮົາກົດ swap ຫຼັງຈາກລັອກໄປຮຽບຮ້ອຍແລ້ວເນາະ transaction ເນາະ ມັນ complete ໄປແລ້ວເນາະ ແລ້ວເຮົາຈະເລື່ອນລົງມາເນາະ ເລື່ອນລົງມາ ບໍ່ໄດ້ຈອຍອີກແລ້ວ ເພາະວ່າເຮົາເຮັດແລ້ວ. ແລ້ວເຮົາຈະລົງມາຢູ່ລຸ່ມນີ້ເນາະ ມັນຈະມີຄຳໜຶ່ງເນາະ ລົງມາ ລົງມາເນາະ ແລະຈະມີຄຳໜຶ່ງຢູ່ນີ້ເດ້ເນາະ 300 ຫຼຽນເນາະ 300 ຫຼຽນ. ເຮົາເຮັດ Smart Contract ລາຍການໜຶ່ງມາກ່ອນແລ້ວ ຖ້າວ່າບັນຊີໜຶ່ງເຮົາສາມາດເຮັດໄດ້ຫຼາຍໆລາຍການເລີຍເນາະ ຫຼືຫຼາຍໆບັນຊີ Smart Contract ເລີຍເນາະ. ຕົວນີ້ເຮົາເຮັດມາກ່ອນແລ້ວ ຕົວເຮົາເຮັດໃໝ່ໆແມ່ນຕົວມື້ກີ້ນີ້ເນາະ. ຕົວນີ້ເຮົາລັອກ 300 ຫຼຽນ ແລ້ວກໍມື້ນີ້ເນາະ ເປັນມື້ທຳອິດ ມັນຈະຕັດໄປ 10 ຫຼຽນແລ້ວ. ເຮົາຫາກໍເຮັດມື້ກີ້ນີ້ເນາະ ຊົ່ວໂມງມັນຍັງແລ່ນຢູ່ນີ້ເນາະ ຍັງອີກປະມານ 23 ຊົ່ວໂມງກັບ 59 ນາທີ ຄືຕົວມື້ກີ້ນີ້ເຮົາລົງທະບຽນໃໝ່ໆ. ແລະຫຼັງຈາກນັ້ນເນາະ ຮອດເວລານີ້ແຫຼະ ມື້ໜຶ່ງນີ້ແຫຼະ 24 ຊົ່ວໂມງ ມັນຈະແລ່ນເວລາຕົວນີ້ໝົດໄປເນາະ ແລະເຮົາຈະກົດໃໝ່ອີກຄັ້ງ ເພື່ອໃຫ້ມັນຕັດເງິນຂອງເຮົາ 10 ຫຼຽນ 10 ຫຼຽນເນາະ. ສະນັ້ນມື້ໜຶ່ງເຮົາກົດໄດ້ເທື່ອດຽວເນາະ 24 ຊົ່ວໂມງເຮົາຈະກົດມາອີກເທື່ອໜຶ່ງເນາະ. ສະນັ້ນຖ້າວ່າເວລານີ້ 1 ໂມງ 40 ມື້ອື່ນກໍປະມານ 1 ໂມງ 40 ຈຶ່ງມາກົດໄດ້ເນາະ. ເວລາທີ່ເຮົາມາກົດເນາະ ເຮົາກໍກົດຢູ່ບ່ອນ Swap ACT ຕົວນີ້ແຫຼະເນາະ ມັນຈະເຫັນຂາວ ຈະເຫັນປຸ່ມຕົວນີ້ ຈະເຫຼືອງໆ ແລ້ວກໍແຈ້ງໆ ແລ້ວເຮົາກໍມາກົດປຸ່ມຕົວນີ້ ມັນຈະ swap ໃຫ້ເຮົາອັດຕະໂນມັດເນາະ. ຖ້າວ່າຍັງກົດບໍ່ໄດ້ ເຮົາຈະມາເບິ່ງເວລາເນາະ ເວລານີ້ຍັງບໍ່ໝົດເນາະ ເວລານີ້ແລ່ນຍັງບໍ່ໝົດ ເຮົາກໍກົດບໍ່ໄດ້ເນາະ. ຫຼັງຈາກທີ່ເຮົາເຮັດໄປປະມານ 30 ວັນເນາະ ເງິນຂອງເຮົາອັນນີ້ມັນຈະລົດລົງເລື້ອຍໆ ລົດລົງເລື້ອຍໆເນາະ ແລະ ACT ຢູ່ນີ້ກໍຈະເຫັນມັນຂຶ້ນເລື້ອຍໆເນາະ ແລະຈຳນວນວັນຕົວນີ້ມັນຈະເຫັນ 1 ຕໍ່ 30 ວັນ 2 ຕໍ່ 30 ວັນ ໄປນີ້ໄປເລື້ອຍໆ. ແລ້ວຫຼັງຈາກທີ່ຄົບກຳນົດປຸບ ແລ້ວກໍເຮົາກໍສາມາດກົດຢູ່ລຸ່ມພີ້ເນາະ ເຮົາສາມາດກົດເຄມຢູ່ນີ້ເລີຍ ແລ້ວກໍເງິນຈະ ຕົວ ACT ຈະໄຫຼເຂົ້າໄປສູ່ກະເປົາ MetaMask ຂອງເຮົາເນາະ. ອັນນີ້ຖືວ່າລົງທະບຽນ ຫຼືວ່າເຮົາເຮັດ Warrior ສຳເລັດແລ້ວເນາະ ແຕ່ວ່າຍັງຂັ້ນຕອນໜຶ່ງທີ່ເຮົາຈະໄປລົງທະບຽນລຸ້ນກ່ຽວກັບລົດເບັນເນາະ. ອັນນີ້ແມ່ນຈັກໜ້ອຍເຮົາຊິສອນຂັ້ນຕອນອີກຂັ້ນຕອນໜຶ່ງວ່າການຊິໄປລຸ້ນລົດເບັນແມ່ນຈົດທະບຽນແນວໃດເນາະ. ອັນນີ້ແມ່ນຖືວ່າເຮົາລັອກ Smart Contract ເນາະ ຫຼືວ່າເຮົາທຳ Warrior ສຳເລັດແລ້ວນະ. ໂອເຄ ຈົບສ່ຳນີ້ກ່ອນ.